ສາມຄວາມຈິງອັນເຈັບປວດທີ່ເທຣດເດີທຸກຄົນຕ້ອງພົບພໍ້ເນາະ. ການທີ່ເຮົາເລືອກຈະເຮັດອັນໃດອັນໜຶ່ງ, ແນ່ນອນຢູ່ແລ້ວມັນຈະມີຊ່ວງເວລາທີ່ເຮົາລົ້ມເຫຼວ, ຊ່ວງເວລາທີ່ຍາກລຳບາກເນາະ, ແລະ ນີ້ກໍຄືຄວາມຈິງທີ່ເຮົາຕ້ອງຜ່ານມັນໄປໃຫ້ໄດ້ເນາະ. ຂໍ້ທີໜຶ່ງກໍຄືຄວາມບໍ່ແນ່ນອນເນາະ. ຖ້າເຮົາເຮັດວຽກປະຈຳ, ເຮົາໝັ້ນໃຈໄດ້ເລີຍວ່າທຸກໆເດືອນເຮົາຈະມີເງິນເຂົ້າບັນຊີຂອງເຮົາແນ່ນອນທຸກໆທ້າຍເດືອນເນາະ. ແຕ່ວ່າການເທຣດມັນບໍ່ແມ່ນແບບນັ້ນເນາະ. ເຮົາບໍ່ສາມາດຮູ້ໄດ້ເລີຍວ່າເດືອນໜ້າເຮົາຈະເທຣດໄດ້ເງິນບໍ່ ຫຼືວ່າເຮົາຈະເທຣດກຳໄລເທົ່າໃດ, ຈຳນວນເງິນເທົ່າໃດ, ເຮົາບໍ່ສາມາດຮູ້ໄດ້ເລີຍ. ມັນກໍເປັນອີກຄວາມກົດດັນໜຶ່ງທີ່ຖ້າເຮົາອອກມາເປັນ full time trader ເລີຍ ໂດຍທີ່ເຮົາບໍ່ມີລາຍໄດ້ລາຍຮັບທາງອື່ນເນາະ, ມັນກະເປັນຄວາມກົດດັນ ເຮັດໃຫ້ເຮົາຕ້ອງເທຣດໃນຈັງຫວະທີ່ມັນບໍ່ຄວນເທຣດເນາະ. ຂໍ້ສອງ, ການບໍ່ສາມາດຄວບຄຸມຈິດໃຈຂອງຕົວເອງໄດ້ເນາະ. ຂໍ້ນີ້ດົມເບິ່ງວ່າມັນເປັນຂໍ້ສຳຄັນ ເພາະວ່າເຮົາເສຍທັງສຸຂະພາບຈິດ, ເຮົາເສຍທັງເງິນ, ເສຍທັງຄວາມໝັ້ນໃຈ, ແລ້ວມັນເຮັດໃຫ້ຫຼາຍໆຢ່າງ ກໍຄືມັນຈະມີຊ່ວງໜຶ່ງທີ່ເວລາເຮົາເທຣດພາດ, ພອດແຕກອີ່ຫຍັງ, ຈິດຕົກ, ຫຼາຍໆຢ່າງໃນຊີວິດເຮົາຮູ້ສຶກວ່າມັນເຟວໄປໝົດ, ຊີວິດເຮົາເຟວໄປໝົດເນາະ. ອັນນີ້ກໍຄືຄວາມເຈັບປວດອັນໜຶ່ງທີ່ບໍ່ມີໃຜຈະມາຊ່ວຍເຮົາໄດ້. ເຮົາຕ້ອງລຸກຂຶ້ນມາເອງ ແລ້ວກະກັບມາສູ້ໃໝ່ເນາະ, ເພາະວ່າຫຼາຍໆຄົນເມື່ອມາຮອດຈຸດນີ້ແລ້ວກະຍອມແພ້, ຍົກເລີກໄປເນາະ. ຂໍ້ສາມກໍຄືຄວາມໂດດດ່ຽວເນາະ. ຄວາມໂດດດ່ຽວນີ້ກະເທຣດເດີສ່ວນຫຼາຍທີ່ເຮົາເຫັນ ສ່ວນຫຼາຍຈະເປັນ introvert ເປັນສ່ວນໃຫຍ່. ເພາະຖ້າເຮົາເຮັດວຽກປະຈຳ ຫຼືວ່າເຮັດທຸລະກິດ ເຮົາຍັງມີຄູ່ຄິດ, ເຮົາຍັງມີລູກຄ້າໃຫ້ໄດ້ໂອ້ລົມເນາະ, ເຮົາຍັງມີໝູ່ເພື່ອນ, ເພື່ອນຮ່ວມງານໃຫ້ໄດ້ແລກປ່ຽນນີ້ນັ້ນ. ແຕ່ວ່າການທີ່ເຮົາເປັນເທຣດເດີ ບາງເທື່ອຖ້າມັນລົ້ມເຫຼວ, ເຮົາກໍບໍ່ຮູ້ວ່າຊິໄປລົມໃຜ, ຊິໄປລະບາຍໃຫ້ໃຜຟັງເນາະ. ຖ້າມັນໄດ້ກຳໄລມັນກະດີເນາະ, ເພາະວ່າຢ່າງໜ້ອຍກະຍັງມີກຳໄລ, ແຕ່ຕອນທີ່ມັນເສຍ, ຕອນທີ່ມັນລົ້ມເຫຼວນີ້ແຫຼະ, ເຮົາກໍບໍ່ຮູ້ວ່າຊິໄປລົມໃຫ້ໃຜຟັງ, ໄປລົມກັບໃຜ. ດັ່ງນັ້ນ ການທີ່ເຮົາຫາຄອມມູນິຕີບໍ ມີໝູ່ມີຄູ່ທີ່ເທຣດນຳ, ໄປລົມໃຫ້ຄົນພວກນີ້ຟັງ, ເຂົາເຈົ້າອາດຈະເຂົ້າໃຈເຮົາຫຼາຍກວ່າຄົນທົ່ວໄປ. ດັ່ງນັ້ນ ທຸກຄວາມເຈັບປວດທີ່ເລົ່າມານີ້ເນາະ, ບໍ່ມີໃຜສາມາດຊ່ວຍເຮົາໄດ້. ເຮົາເອງຕ້ອງຈິດໃຈເຂັ້ມແຂງພໍ ແລະກະມັກຮັກໃນສິ່ງທີ່ເຮົາເຮັດ. ເຮົາໝັ້ນໃຈວ່າສິ່ງທີ່ເຮົາກຳລັງເຮັດ ມັນຈະເຮັດໃຫ້ເຮົາມີອະນາຄົດທີ່ດີຂຶ້ນ, ມີຊີວິດທີ່ດີຂຶ້ນ. ຖ້າເຮົາບໍ່ຍອມແພ້ກັບມັນເນາະ, ດົມເຊື່ອວ່າບໍ່ມື້ໃດກໍມື້ໜຶ່ງ ເຮົາຈະປະສົບຄວາມສຳເລັດ ແລະເຮົາຈະໄປຮອດເປົ້າໝາຍທີ່ເຮົາຕັ້ງໄວ້ເນາະ.